ສະບາຍດີ ສະບາຍດີພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ມື້ນີ້ຊິພາພີ່ນ້ອງມາແກງຈືດກິນພີ່ນ້ອງ. ຊື້ຊີ້ນໝູມາບົດ ກໍເລີຍຊິພາພີ່ນ້ອງມາແກງຈືດ. ອັນນີ້ພວມເອືອບຢູ່ຊີ້ນໝູນີ້. ອັນເຄື່ອງເອືອບກໍບໍ່ຫຼາຍ ບໍ່ມີຫຍັງຫຼາຍພີ່ນ້ອງ ມີພິກໄທ ແປ້ງນົວ ແລ້ວກະສະອິ້ວຂາວເທົ່ານັ້ນແຫຼະ. ເຮົາກໍນວດໃຫ້ມັນເຂົ້າກັນ ແລ້ວກໍມາປັ້ນເປັນກ້ອນນ້ອຍໆ ຫຼືວ່າຜູ້ມັກໃຫຍ່ກໍປັ້ນກ້ອນໃຫຍ່ເນາະພີ່ນ້ອງເນາະ. ເຮັດແບບງ່າຍໆກິນ. ມື້ນີ້ເຮັດກິນຢູ່ນອກພີ່ນ້ອງ ອາກາດດີແດ່ ກໍເລີຍເຮັດຢູ່ທາງນອກເດ້ພີ່ນ້ອງ. ສ່ວນນ້ຳຊຸບເຮົາກໍຕົ້ມມ້ຽນຢູ່ດຽວນີ້. ນີ້ເດ້ພີ່ນ້ອງ ເຮົາກໍມາປັ້ນລົງໝໍ້ເລີຍໂລດໄດ໋. ສ່ວນນ້ຳຊຸບນີ້ກໍມີແຕ່ຂີງ ແລ້ວກໍນ້ຳປາ ແລ້ວກໍສະອິ້ວຂາວ ແລ້ວກໍແປ້ງນົວ ເທົ່ານັ້ນພີ່ນ້ອງ. ເຮົາບໍ່ຕ້ອງໃຫ້ນ້ຳຟົດແຮງເດີ ເວລາເຮົາເອົາອັນປັ້ນຊີ້ນລົງນີ້ເດ້ພີ່ນ້ອງ. ມັນຟູຂຶ້ນ ຕົວໃດມັນສຸກມັນກໍຟູຂຶ້ນ. ບັດນີ້ເຮົາກໍປະໃຫ້ມັນຟົດຈັກ 5 ນາທີ ຫຼື 10 ນາທີພີ່ນ້ອງ ໃຫ້ໝູສຸກ. ແລ້ວເຮົາຈັ່ງມາເອົາຜັກລົງພີ່ນ້ອງເດ້. ຜັກກໍໄດ້ ເຮົາລ້າງແລ້ວລຽບຮ້ອຍແລ້ວພີ່ນ້ອງ ແຊ່ເກືອລຽບຮ້ອຍ. ແກງຜັກລວມມິດມື້ນີ້ ແກງຈືດລວມມິດພີ່ນ້ອງ. ຜັກນີ້ກະ FC ເອົາໃຫ້ພີ່ນ້ອງເອີຍ. ມີຜັກຫົມແດ່ ແລ້ວກະຜັກຕັງໂອແດ່ ຢູ່ໃນເຮືອນ ແລ້ວກະຜັກຕັງສາຍກະຢູ່ໃນເຮືອນ ໃນຫຼັງບ້ານນີ້ແຫຼະພີ່ນ້ອງ. ແລ້ວກະຊິໃສ່ຫົວບົ່ວໃຫຍ່ນຳ. ແກງຜັກລວມມິດ ແກງຜັກກິນມື້ນີ້. ອັນນີ້ລ້າງແລ້ວແຫຼະພີ່ນ້ອງ. ນີ້ເດ້ ຜັກຕັງໂອກະແຊ່ນ້ຳເກືອກ່ອນພີ່ນ້ອງ ກ່ອນຊິນຳໄປເຮັດກິນເນາະພີ່ນ້ອງເນາະ. ລ້າງໃຫ້ມັນສະອາດ. ນີ້ ສ່ວນຜັກເຮົາກໍໄດ້ ໂອ້ ມື້ນີ້ຫຼາຍເດ້ນີ້ພີ່ນ້ອງເອີຍ. ລ້າງປົນກັນແລ້ວລຽບຮ້ອຍແລ້ວ ເຊາະໃສ່ກະຖົງ. ແກງຜັກຫົມຂາວກິນຫຍັງວະ. ບັດນີ້ເຮົາເອົາໄປລົງໝໍ້ເລີຍພີ່ນ້ອງ. ນີ້ພີ່ນ້ອງ ໝໍ້ເຮົາພວມຟົດເດ້. ເອົາລົງລຽບຮ້ອຍແລ້ວ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຕອນເອົາລົງພີ່ນ້ອງເອີຍ. ຖ່າຍວິດີໂອບໍ່ໄດ້ເປີດກ້ອງ ມາຫາວິດີໂອຕອນເອົາຜັກລົງໝໍ້ບໍ່ເຫັນພີ່ນ້ອງ. ກໍບໍ່ວ່າກັນເນາະພີ່ນ້ອງເນາະ ຂໍໂທດຂໍອະໄພ ຄວາມຜິດພາດເກີດຂຶ້ນໄດ້ພີ່ນ້ອງ. ເອົາ ກໍເລີຍມາເບິ່ງເອົາຕອນຊິແລ້ວ ມັນກໍງ່າຍດີເນາະທຸກຄົນເນາະ. ຫຼັງຈາກນີ້ເຮົາກໍເອົາບ່ວງມາຄົນເບິ່ງພີ່ນ້ອງ. ຜັກເຮົາສຸກແລ້ວ ເຮົາກໍຈັ່ງຊີມເບິ່ງ ໄດ້ລົດຊາດທີ່ເຮົາມັກແລ້ວບໍ່. ເຮົາກໍຕື່ມໄປ ຄັນມັນບໍ່ພໍຫຍັງ ເຮົາກໍຕື່ມເອົາທີ່ລົດຊາດເຮົາຕ້ອງການເນາະທຸກຄົນເນາະ. ນີ້ແກງຈືດມັນງ່າຍເດ້ພີ່ນ້ອງ ແລ້ວເລີຍເດ້ ແກງຈືດເຮົາ. ນີ້ ມາເດີ ກິນເຂົ້າແລງນຳກັນເດີ. ຫັ້ນເດ້ ແລ້ວແຫຼະພີ່ນ້ອງ ງ່າຍໆ ແກງບໍ່ມີເຜັດບໍ່ມີເຄັມນີ້ ແກງງ່າຍນີ້ ຟົດທົ່ວໝໍ້ນີ້ແຊບແຫຼະພີ່ນ້ອງ. ເອົາ ບາດນີ້ກໍຊິໄດ້ໄປແຕ່ງພາເຂົ້າກິນແລງແລ້ວພີ່ນ້ອງ. ຊິໄດ້ຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ພົບກັນໃໝ່ຄລິບໜ້າເດີ. ສຳລັບມື້ນີ້ສະບາຍດີທຸກຄົນ.